ເງິນນີ້ເພິ່ນຊ່ອຍເຫຼືອໃຫ້ຊຸມເຈົ້າໄປຊື້ເຄື່ອງເຮັດເຮືອນ. ເຈົ້າ ເຈົ້າ. ບໍ່ຮູ້ວ່າຊິໄດ້ຫຼາຍສ່ຳໃດ ຄັນວ່າຊ່າງແປ້ນ. ສ່ວນສັງກະສີນີ້ ບ່າວຈ່ອຍໄດ້ງົບຜູ້ໃຫຍ່ໃຈບຸນມາຕື່ມແລ້ວພີ່ນ້ອງ. ສຳບາຍດີ ສະບາຍດີພີ່ນ້ອງ ສະບາຍດີປ້າລຸງອາທຸກທ່ານເດີ ສະບາຍດີ FC ທັງເມືອງໄທ ແລະ ຕ່າງປະເທດພີ່ນ້ອງ. ສາວຜູ້ໄທ ສະບາຍດີ. ເຫັນຖອດເສື້ອນີ້ EP ນີ້ຕໍ່ຈາກ EP ທີ່ເຮົາຫຼົງປ່າຫຼົງນັ້ນເດີພີ່ນ້ອງເດີ. ຍັງອັນນັ້ນຢູ່ນະ ເບິ່ງແຂ້ງຂາຍັງ ເບິ່ງສະພາບອັນສາວຜູ້ໄທພີ່ນ້ອງ ຍັງມອມແມມ ຄືອັນຫະນຸມານຄຸກຝຸ່ນນີ້ແຫຼະ. ຊິພໍສ່ຳນີ້ບໍ່? ຕອນນີ້ເດີນທາງມາຮອດເຮືອນນ້ອງເໜືອແລ້ວພີ່ນ້ອງ ໃນເວລາປະມານຈັກໂມງແລ້ວ? ແມ່ນ 4 ໂມງແລ້ວບໍ່? 4 ໂມງປາຍໆ 4 ໂມງກວ່າໆແລ້ວພີ່ນ້ອງ. ອອກມາແຕ່ບ້ານອັນເຂົານ້ອງນັ້ນນະ 3 ໂມງ 3 ໂມງປາຍໆ. ໂອ້ຍ ບໍ່ຈ່ອຍ 5 ໂມງຍັງເລີຍ 16 ໂມງ 43 ພີ່ນ້ອງ. ກະມື້ນີ້ພາລະກິດສະພານບຸນເຮົາເນາະພີ່ນ້ອງເນາະ ຕ້ອງຂໍຂອບບຸນຂອບຄຸນຜູ້ໃຫຍ່ FC ໃຈບຸນທຸກໆທ່ານເນາະ. ຫຼັງຈາກບ່າວຈ່ອຍປ່ອຍຄລິບເຮືອນນ້ອງເໜືອອອກໄປ ກໍມີຜູ້ໃຫຍ່ໃຈບຸນ ບໍ່ວ່າຈະເປັນທາງຕ່າງປະເທດ ແລ້ວກໍທາງເມືອງໄທເນາະ ໃຫ້ຄວາມສົນໃຈ ແລ້ວກໍ ຢິບຍື່ນຊ່ວຍເຫຼືອແບ່ງເບົາເນາະ. ກໍຄືນ້ອງເພິ່ນຕອນນັ້ນເຮົາເວົ້າວ່າ ບໍ່ພໍ ງົບບໍ່ພໍໃນການເຮັດເຮືອນພີ່ນ້ອງ ກະມີຫຍັງສັງກະສີ ແລ້ວເຫັນແລ້ວວ່າແປ້ນປູແປ້ນຝາປະມານນີ້ແຫຼະພີ່ນ້ອງເນາະ. ກໍມີຜູ້ໃຫຍ່ທາງແຄນາດາຕິດຕໍ່ເຂົ້າມາໂອນເງິນມາໃຫ້ 2 ລ້ານກີບພີ່ນ້ອງ ແລ້ວກໍຜູ້ໃຫຍ່ໃຈບຸນທາງສຸພັນບຸລີ 1,000 ບາດ ຜູ້ໃຫຍ່ຈາກອຸບົນລາຊະທານີ 2,000 ບາດ ແລ້ວກໍຈາກຈັງຫວັດສະເຊີງເຊົາອີກ 1,500 ບາດພີ່ນ້ອງເນາະ. ລວມກັນແລ້ວກໍໜ້າຈະຕົກຢູ່ປະມານ 7,000 ປະມານນັ້ນເນາະ ມາມອບໃຫ້ເພິ່ນໃນມື້ນີ້ພີ່ນ້ອງ. ແລະນອກຈາກນີ້ FC ໃຈບຸນບ່າວຈ່ອຍເນາະ ເປັນເອື້ອຍຮັກເອື້ອຍແພງກັນເນາະ ທີ່ເພິ່ນໃຫ້ບ່າວຈ່ອຍເຄີຍໄປສ້າງບ້ານໃຫ້ກັບນ້ອງເພັງ ຍາຍໂຕ້ງພີ່ນ້ອງເນາະ. ເພິ່ນກະສົມທົບເຂົ້າມາອີກ ໂດຍການມອບງົບໃຫ້ມາຊື້ສັງກະສີເນາະ ຄືກັນພີ່ນ້ອງ. ແຕ່ວ່າເຮືອນນ້ອງລາວນະ ເຮືອນນ້ອງຫຍັງກໍ ລືມລະ ນ້ອງເໜືອ ເອີ ນ້ອງເໜືອ ກໍຍັງຊິຂາດຫຼາຍຢ່າງຢູ່ດອກພີ່ນ້ອງ. ດຽວເຂົ້າໄປຖາມພໍ່ເພິ່ນກ່ອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ກ່ອນອື່ນໝົດ ບ່າວຈ່ອຍຕ້ອງຂໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກໆທ່ານເດີ ທີ່ໃຫ້ການສະໜັບສະໜູນບ່າວຈ່ອຍເນາະ ໃຫ້ເປັນສະພານບຸນໃນຄັ້ງນີ້ ແລ້ວກໍມອບຄວາມໄວ້ເນື້ອເຊື່ອໃຈໃຫ້ບ່າວຈ່ອຍໄດ້ເປັນສະພານບຸນໃນຄັ້ງນີ້ເນາະ. ຕ້ອງຂໍຂອບບຸນຂອບຄຸນທຸກໆທ່ານ. ອາບນ້ຳມາແລ້ວນ້ອງເໜືອ ມາແຕ່ຕັກນ້ຳບໍ່? ກິນນ້ຳເຊບໍ່? ພຸ້ນລາວໄປກິນນ້ຳຫ້ວຍ ເຂົາກິນນ້ຳຫ້ວຍ ນ້ຳຫ້ວຍໂຕນີ້ ນ້ຳລິນ. ລາວຄືຍ່າງອ້ອມ ມັນແມ່ນບໍ່ລະຍ່າງ? ສະບາຍດີເດີພໍ່ເດີ. ສະບາຍດີ. ນ້ອງເໜືອຍົກມືສະບາຍດີ ນ້ອງເໜືອ. ສະບາຍດີ. ນີ້ພໍ່ນ້ອງເໜືອກັບນ້ອງເໜືອພີ່ນ້ອງເອີຍ. ພໍ່ ມື້ນີ້ບໍ່ໄດ້ເຮັດເຮືອນບໍ່? ມື້ນີ້ກິນດອງ. ເອີ ກິນດອງ. ພັກເນາະ. ເອີ ພັກກິນດອງ. ພັກກິນດອງ ດອງໃນບ້ານພີ່ນ້ອງ. ເຮັດເຮືອນນີ້ ເຈົ້າກັບອັນນ່າ ຜູ້ນັ້ນເປັນຫຍັງກໍ ເປັນນ້ອງຊາຍບໍ່? ນ້ອງ. ນ້ອງເຈົ້າບໍ່? ເປັນລູກອ້າຍເຮົາ. ໂອ້ ລູກອ້າຍ. ຜູ້ນັ້ນບໍ່ເປັນຊ່າງບໍ່? ເອີ. ບໍ່ແມ່ນເຈົ້າບໍ່? ບໍ່ແມ່ນ. ເອີ ລາວບໍ່ເປັນຄົນຕັ້ງເສົາຕັ້ງຫຍັງນີ້? ລາວ. ເອີ ຜູ້ນັ້ນເນາະເຮັດເນາະ. ບໍ່ໄດ້ມາບໍ່ຜູ້ນີ້? ໂອ້ຍ ມັນຍັງອັນເຮັດໄມ້. ໂອ້ ລາວບໍ່ປາດນັ້ນ? ເອີ. ປາດໄມ້ເຮັດຫຍັງນັ້ນ? ປາດໄມ້ເຮັດຫຍັງ? ສຽງແອດໆນະ ປາດເຮັດຫຍັງນະ? ນີ້. ເອີ ປາດໄມ້ເຮັດຫຍັງ? ນີ້ໄມ້ນີ້. ໂອ້ ປາດໄມ້ຊິເຮັດເຮືອນນີ້? ເອີ. ໂອ້ ຄືສັ້ນແທ້ວະ. ໄມ້ເສັ້ນມັນບໍ່? ໄມ້ຕີແປ້ນເສັ້ນນີ້ບໍ່? ເອີ້ນໄມ້ເສັ້ນ. ເອີ ແມ່ນລະເຈົ້າ. ໂອ້ ນີ້ກັບຢູ່ກັບນ້ອງເໜືອເພິ່ນພີ່ນ້ອງ. ເປັນໃດ ໄມ້ຕອກຄົບບໍ່? ຄົບບໍ່? ໄມ້. ຄົບແລ້ວ. ຄົບແລ້ວເນາະ ໄມ້ເນາະ. ໂຕໃດຍັງຂາດບັດນີ້? ນີ້ ນີ້ຕົວລະຕັງ ລະຕັງ. ລະຕັງ. ບ່ອນໃດແຫຼະ? ຊີ້ດູ. ໂຕຕີເສັ້ນນີ້ບໍ່? ນີ້ ໄອ້ໄຊນີ້ນະ ນີ້ໄຊນີ້. ແປ້ນບໍ່? ແປ້ນຝາ. ເອີ ແປ້ນນະ ແປ້ນນະນີ້. ໃສ່ຝານີ້ລະຫວາ? ເອີ. ແປ້ນຝານີ້ລະບໍ່? ແບບເຮົາໃສ່ເລົ້າເຂົ້ານັ້ນບໍ່? ເອີ ແມ່ນແລ້ວ. ແປ້ນຝາ. ເອີ. ໂອ້ ເຂົາໄປເລື່ອຍຢູ່ໃສຊະ? ບໍ່ມີໄມ້ໃຫ້ເລື່ອຍ. ແບບວ່າເຮົາຈ້າງເຂົາເລື່ອຍຢູ່ໃສ ແບບນັ້ນບໍ່? ຕະຕັ້ງອັນນັ້ນບໍ່? ອັນນັ້ນບໍ່? ເອີ ແມ່ນແລ້ວ ແບບນີ້ ແປ້ນປຸ ແປ້ນຝາພີ່ນ້ອງ. ໂອ້ ແປ້ນຝາ ເອີ້ນແປ້ນຝາ. ອັນນີ້ລະແປ້ນປູພື້ນມັນນີ້ ປູພື້ນ. ເອີ້ນແປ້ນຝາເນາະ. ເອີ ເຈົ້າ ເຈົ້າ. ເຂົາເອົາມາໃສຊັ້ນ? ເຂົາໄປເລື່ອຍເອົາບໍ່ ນັ້ນນະ? ເລື່ອຍຢູ່ພູນເລີຍ. ໂອ້ ຈ້າງເຂົາໄປເລື່ອຍບໍ່? ເອີ. ເຂົາໄປເລື່ອຍເອງບໍ່ ຫຼືວ່າເຂົາຈ້າງ? ເຂົາຈ້າງ. ເອີ ເຂົາເອົາເປັນແມັດບໍ່ ຫຼືເປັນຫຍັງ? ເອີ ແມັດ 15. ແມັດໜຶ່ງ 15,000. ເອີ. ຂາດແຕ່ໂຕນັ້ນເນາະ. ເຈົ້າຍັງບໍ່ພໍ ບໍ່ມີໂຕນັ້ນ. ເອີ. ມີແລ້ວບໍ່ ຫຼືວ່າບໍ່ມີເລີຍ? ບໍ່ມີເລີຍ. ໂອ້ ແປ້ນຝາ ສັງກະສີອີກ? ສັງກະສີລະບໍ່ມີ. ບໍ່ມີສັງກະສີກັນເນາະ. ເອົາລະພີ່ນ້ອງເນາະ ບາດນີ້ເຮົາມາຮອດເຮືອນນ້ອງເພິ່ນແລ້ວ ກໍຖາມເບື້ອງຕົ້ນ ເຮົາກໍຖາມວ່າຍັງຂາດຫຍັງແດ່ ເພິ່ນກໍບອກເຮົາແລ້ວວ່າຂາດແປ້ນຝາ ແລ້ວກໍສັງກະສີເນາະ. ຫຼັງຈາກທີ່ປ່ອຍຄລິບອອກໄປແລ້ວນ້ອງເນາະ ມີ FC ເພິ່ນຍື່ນມືເຂົ້າມາຊ່ອຍເຫຼືອ. ເດີ ຟັງເດີພໍ່ເດີ. ເອີ. FC ໃຈບຸນ ເພິ່ນຍື່ນມືເຂົ້າມາຊ່ອຍເຫຼືອເນາະ. FC ຈາກແຄນາດາ 2 ລ້ານ ແລ້ວກໍ FC ຈາກສຸພັນບູລີ FC ໃຈບຸນເນາະ 1,000 FC ຈາກອຸບົນລາຊະທານີ 2,000 FC ຈາກຈັງຫວັດສະເຊີງເຊົາອີກ 1,500 ບາດ ລວມກັນແລ້ວກໍຕົກຢູ່ປະມານ 7,000 ເນາະພີ່ນ້ອງເນາະ. ເຈົ້າ. ກະນີ້ພີ່ນ້ອງ ເຮົາກໍໄດ້ເງິນມາມອບໃຫ້ເພິ່ນແລ້ວ. ເງິນນີ້ເພິ່ນຊ່ອຍເຫຼືອໃຫ້ຊຸມເຈົ້າໄປຊື້ເຄື່ອງເຮັດເຮືອນ. ເຈົ້າ ເຈົ້າ. ບໍ່ຮູ້ວ່າຊິໄດ້ຫຼາຍສ່ຳໃດ ຄັນວ່າສັ່ງແປ້ນ. ສ່ວນສັງກະສີນີ້ ບ່າວຈ່ອຍໄດ້ງົບຜູ້ໃຫຍ່ໃຈບຸນມາຕື່ມແລ້ວພີ່ນ້ອງ ເຊິ່ງວ່າເປັນງົບໃຫຍ່ເລີຍ. ເປັນງົບຜູ້ໃຫຍ່ໃຈບຸນຈາກເນເທີແລນເນາະພີ່ນ້ອງເນາະ. ເປັນເອື້ອຍຮັກເນາະ ຂອງບ່າວຈ່ອຍເນາະ ທີ່ເພິ່ນສະໜັບສະໜູນຕະຫຼອດພີ່ນ້ອງເນາະ. ຄັບ. ເພິ່ນມອບງົບ ມື້ອື່ນນີ້ ດຽວເຮົາຫຼັງກ້ອງເຮົາຊິລົມກັນວ່າໄປເອົາຢູ່ໃສຢູ່ໃສ ເລື່ອງສັງກະສີ. ເຈົ້າ. ໃຫ້ເຈົ້າພາລູກປ້າເຈົ້າໄປ ເຈົ້າແທກລາຍລະອຽດໃຫ້ຄົບໝົດ. ເຈົ້າ. ແລ້ວຂ້ອຍຊິໄປຈ່າຍເງິນໃຫ້ ຊຸມເຈົ້າແກ່ມາ. ເຈົ້າ. ໄດ້ເນາະ? ແກ່ມາເອງໄດ້ເນາະ? ໄດ້. ໂອເຄ ໂອເຄ. ອັນນີ້ນ້ອງເນື້ອນີ້ງົບນີ້ປະມານ 7,000 ບາດເດີ ຈາກຜູ້ໃຫຍ່ໃຈບຸນທາງເມືອງໄທ ແລ້ວກໍເປັນຄົນລາວເຮົາທີ່ຢູ່ທາງຕ່າງປະເທດເດີ. ເດີ. ໂດຍ. ດີໃຈບໍ່? ດີໃຈ. ນີ້ ມອບນີ້ແຫຼະ ຊຸມເຈົ້າເກັບໄວ້ເຮັດເຮືອນນັ້ນແຫຼະ ຊື້ຕະປອກຕະປູ. ເຈົ້າ. ສ່ວນສັງກະສີເຮົາຊິຊື້ຕ່າງຫາກເລີຍ. ເຈົ້າ. ໂຕນີ້ເຮົາຊິໄປຊື້ຫຍັງ ຄັນວ່າງົບພໍເລື່ອຍແປ້ນໄດ້ກໍສັ່ງເຂົາເລື່ອຍແປ້ນເລີຍ. ເຈົ້າ. ຊຸມເຈົ້າໄປບໍລິຫານໃຫ້ມັນໄດ້ເດີ. ເຈົ້າ. ເອົາ ຍໍມືນົບແດ່ລະ ຍໍມືນົບ. ຂອບໃຈຫຼາຍໆເດີ ບັດນີ້. ຂອບໃຈເດີ ຫຼາຍໆເດີ. ເອົາ ທາງບ່າວຈ່ອຍກໍຕ້ອງກ່າວຂໍຂອບບຸນຂໍຂອບຄຸນຜູ້ໃຫຍ່ໃຈບຸນທຸກໆທ່ານທີ່ໃຫ້ຄວາມໄວ້ເນື້ອເຊື່ອໃຈ ແລ້ວກໍມອບໃຫ້ບ່າວຈ່ອຍເປັນສະພານບຸນໃນຄັ້ງນີ້ເດີ. ກໍຂໍອວຍພອນໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນຫຼາຍໆເດີເນາະ. ເອົາ ເຈົ້ານ້ຳອ້າຍ ເອີ ຍິ້ມເດີ. ນ້ອງເນື້ອກິນເຂົ້າກັບຫຍັງມື້ແລງ? ກິນເຂົ້າກັບແຈ່ວໝາກເຜັດ. ແຈ່ວໝາກເຜັດ. ບໍ່ມີອາຫານບໍ່? ບໍ່. ແນ່ ອ້າຍກໍບໍ່ໄດ້ຊື້ມາເລີຍ ເພາະວ່າໄປຫຼາຍບ່ອນແນ່. ອ້າຍມາທາງອື່ນແນ່ມື້ນີ້ ອ້າຍບໍ່ໄດ້ມາແວ່ ມື້ໜ້າຈັ່ງຊື້ມາຝາກ. ມື້ນີ້ໄປຫຼາຍບ່ອນ ຫຼາຍທາງໄປມື້ນີ້ ເມື່ອຍແລ້ວ ຈົນບໍ່ມີແຮງຍ່າງມື້ນີ້. ເອີ ບໍ່ມີແນວກິນເນາະ. ບໍ່ໄປສອນບໍ່? ບໍ່ໄປສອນ ຢູ່ເຮືອນ. ດອງກໍບໍ່ໄດ້ໄປບໍ່? ດອງຢູ່ຝັ່ງນັ້ນ. ຂ້ອຍຢ້ານ. ເອົາ ຢ້ານຫຍັງ? ຢ້ານຄົນ. ເອົ້າ ແນວນັ້ນກໍເປັນບໍ່ນີ້? ໝູ່ຂ້ອຍບໍ່ໄປ ຂ້ອຍກໍບໍ່ໄປຄືກັນ. ເອີ ໃຜໝູ່ເຈົ້າຊະ? ນາງຫຍັງ? ນາງວອນ. ນາງວອນ. ແມ່ນ. ວອນກໍບໍ່ໄປ? ບໍ່ໄປ. ໄມກໍບໍ່ໄປ? ເຈົ້າກໍບໍ່ໄປບາດນີ້. ເອົາ ຢ້ານວ່າໄປຜູ້ບ່າວຫຼາຍບໍ່ໄປເນາະ. ເພິ່ນວ່າຢ້ານອີກ ຢ້ານຄົນຫຼາຍອີກເນາະພີ່ນ້ອງເນາະ. ຫາກໍເຫັນ ໂອ້ ນາງເອກເຮົາ ຫາກໍເຫັນຜູ້ນີ້ແຫຼະຢ້ານຄົນ. ເອີ ຢ້ານວ່າ ບໍ່ ດອງຢູ່ຫັ້ນເປັນດອງຂອງອັນ ພະເຢຊູເດ້ ດອງຄົນຄຣິສຕຽນນະ. ຢ້ານວ່າພີ່ນ້ອງຊຸມເຈົ້າ ບໍ່ແມ່ນເນາະ ກໍເລີຍບໍ່ໄປ. ບໍ່ໄປ. ຢ້ານຫຍັງ? ຢ້ານຄົນ. ຢ້ານຄົນ. ເອົາແລ້ວ ເຮັດໄດ້ຈັ່ງໃດຜູ້ບ່າວຊະບາດນີ້? ຢ້ານຄົນ ເພິ່ນວ່າບໍ່ໄປດອງ ຢ້ານຄົນ ຢ້ານຄົນຫຼາຍ. ບັດນີ້ກໍບໍ່ເຫັນຜູ້ບ່າວເລີຍເນາະ. ບໍ່ສົນເນາະ ບໍ່ສົນນຳຜູ້ບ່າວ ມີແຕ່ຢາກໄດ້ເຮືອນເນາະ. ນີ້ພີ່ນ້ອງ ມື້ນີ້ກໍມາມອບງົບໃຫ້ເພິ່ນແລ້ວເດ້ພີ່ນ້ອງ. ມອບງົບໃຫ້ນ້ອງລາວກໍຕົກຢູ່ປະມານ 7000 ບາດພີ່ນ້ອງ ທັງລວມເປັນເງິນບາດໃຫ້ພີ່ນ້ອງໄດ້ຟັງເນາະ ທັງເງິນລາວ ທັງເງິນກີບ ແລ້ວກໍເງິນບາດພີ່ນ້ອງເອີຍ. ປະມານນັ້ນແຫຼະ ເຮົາໄລ່ເລດ ເຮົາໄລ່ເລດອັນນັ້ນກໍມັນກໍຫຼຸດລົງ ແຕ່ໄລ່ເລດສູງກໍສູງຂຶ້ນເນາະ. ເພິ່ນວ່າຍັງຂາດແປ້ນ ຍັງຂາດແປ້ນຝາ ຍັງຂາດສັງກະສີ ສັງກະສີນັ້ນຄືເວົ້າແຫຼະ ຜູ້ໃຫຍ່ໃຈບຸນຂອງບ່າວຈ່ອຍຮັບເບິ່ງ ຈະໃຫ້ເພິ່ນໄລ່ແລ້ວມັນລະຊິຕົກປະມານເທົ່າໃດ ມັນຊິພໍບໍ່ພີ່ນ້ອງ ງົບຈາກເອື້ອຍເພິ່ນມອບໃຫ້ເນາະ. ຄັນພໍກໍພໍດີຈັດການເລີຍພີ່ນ້ອງເນາະ. ເອົານ້ອງເໜືອເນາະ ໄດ້ສັງກະສີແລ້ວມີແຮງແລ້ວ ມັນຈັ່ງຝົນຕົກມັນຈັ່ງບໍ່ປຽກໄມ້ເນາະ. ສຳຄັນເດ້ສັງກະສີນະ ຄັນບໍ່ມີສັງກະສີນີ້ໄມ້ມັນບ້ຽວໝົດເດ້. ຝົນຕົກກໍຂຶ້ນໄປດັກລີ້ໄດ້ ຂຶ້ນໄປຫຼົບໄປຊ່ອນໄດ້ເນາະ. ແມ່ນ. ມາພີ້ລະ ມາພີ້ ມັນຈະຮົ່ມນະ. ເພິ່ນແບກຈັກຂຶ້ນມາແລ້ວ. ບາດນີ້ພວກໜ້າຕົງໜ້າຕ່າງອີກເດ້ ປ່ອງຢ້ຽມ ປະຕູໃຫຍ່ເດ້. ຈັກເຂົາເຮັດແນວໃດເນາະ. ປະຕູໂຕນີ້ຊື້ມາກໍໃຊ້ບໍ່ໄດ້ແລ້ວ ປະຕູນີ້ ວົງກົບ ວົງກົບທາງເຂົ້ານີ້ ປະຕູນີ້ນະ. ປະຕູຊຸມເຈົ້າເອີ້ນຫຍັງ? ປະຕູກະຕວງຄືກັນບໍ່? ແມ່ນ. ຕວງປູດບໍ່? ຊື້ມາໃຊ້ບໍ່ໄດ້ເດ້ ມັນໃຫຍ່ໂພດ. ມັນຈະໄດ້ຕັດ ໂອ້ ຕັດທັງໝົດ. ຕ້ອງແຕ່ງເອົາ ຕ້ອງໄປແຕ່ງເອົາ. ດຽວຊ່າງເພິ່ນມາແລ້ວພີ່ນ້ອງ ຊ່າງເພິ່ນໄປປາດ ໄປປາດໄມ້ບໍ່? ປາດໄມ້ ຊອຍໄມ້ນີ້. ໄມ້ເຮັດໄມ້ເສັ້ນບໍ່? ເຂົ້າຝາເນາະ. ວົງກົບນັ້ນເຈົ້າເຮັດເອົາບໍ່? ແຕ່ງເອົາບໍ່ວົງກົບ? ວົງກົບ ວົງກົບປ່ອງຢ້ຽມ ຕວງຫັ້ນນະ ຕວງປ່ອງຢ້ຽມ. ບໍ່ມີ. ຫັ້ນແຫຼະ ບໍ່ມີຈັກເຮັດອັນນີ້. ບໍ່ ກໍຍັງວ່າຕີໄມ້ສີ່ແປດເຮັດເອົານະ ຕີແບບເຮັດເອົານີ້ ເຮັດເອົານະ ແບບໃສ່ ເອີ້ນໃສ່ອັນແຜ່ນເຫຼື້ອມ ແຜ່ນເຫຼື້ອມຫັ້ນນະ ໃສ່ສັງກະສີເອົານະ ປະຕູ ເຮັດເອົາກໍໄດ້ແບບນັ້ນ ແບບຂ້ອຍເຮັດເຮືອນຍາຍໄພນີ້ ບໍ່ໄດ້ຊິໃຫ້ເບິ່ງຮູບນີ້ພີ່ນ້ອງ. ໄມ້ນີ້ ໄມ້ຍາງບໍ່? ບໍ່ແມ່ນ ບໍ່ແມ່ນໄມ້ຍາງນີ້ ແຖວນີ້ບໍ່ມີດອກ. ໄມ້ຫຍັງນີ້? ບໍ່ຮູ້ຈັກ. ບໍ່ຮູ້ຈັກ. ຊຸມເຈົ້າເອີ້ນໄມ້ຫຍັງຊະ? ເອີ້ນວ່າໄມ້ກະຍ່ຽງ. ໄມ້ຫຍັງ? ມອດບໍ່ກັດບໍ່? ບໍ່ເດ້. ໂອ້ ຈັກໄມ້ຫຍັງເນາະ. ໄປເອົາມາແຕ່ໃສໄມ້ນີ້? ນີ້ບ່ອນນີ້. ເອົາໄມ້ແຖວນີ້ໂລດ. ໂອ້ ໄດ້ບໍ່? ໄມ້ຂອງໃຜຊະ? ຂອງເຈົ້າເອງບໍ່? ເອົາໄມ້ເຮັດເຮືອນນີ້. ໄມ້ ນີ້ ໂຕນີ້ຫະ ເຮີມັນນະ. ໂອ້ ຂໍນຳເຂົາ. ຄືໄມ້ ເນາະ ຄືໄມ້ຍາງ. ຈະຄືໄມ້ຍາງຊົງນະ. ແມ່ນໄມ້ຍາງບໍ່ເຮີ້ຍ? ບໍ່ມີຕິໄມ້ຍາງແຖວນີ້? ບໍ່ມີ. ໃບມັນຄ້າຍໆຢູ່ໃດ໋ ໃບອັນນີ້ນະ ເຫັນຢູ່ທາງມາຫັ້ນເດ້. ນີ້ ນີ້ ໃບມັນນີ້. ໂຕນີ້ ກົກໂຕນີ້ບໍ່? ພຸ້ນເບິ່ງນັ້ນ ນັ້ນຢູ່. ຈະຄືກົກຂີ້ເຫຼັກເນາະ. ບໍ່ແມ່ນດອກ ຈັກໃບຫຍັງ ຈັກໄມ້ຫຍັງ. ກໍມັນ ໂອ້ຍ ອັນນັ້ນມອດບໍ່ກິນແລ້ວກໍໂອເຄແລ້ວ. ບໍ່ກິນແລ້ວ. ຊິຕີເສັ້ນໂຕນີ້ແຫຼະເນາະ ຕີເສັ້ນເຂົ້າຝານີ້. ຄືຂ້ອຍເວົ້າແລ້ວ ວົງກົບນັ້ນເຈົ້າຕວງ ຕວງ ເອີ້ນຕວງ ຕວງ ເຈົ້າແຕ່ງເອົາ ແລ້ວກໍຊື້ແຜ່ນລຽບມາໃສ່ມື້ໜ້າ. ເຮືອນນັ້ນລາວບໍ່ເຮັດບໍ່ ເຮືອນຫຼັງນັ້ນ ບໍ່ໄດ້ເຮັດ. ບໍ່ມີເລີຍບໍ່? ບໍ່ມີຄືກັນເຮືອນນັ້ນເນາະ. ບໍ່ເຮັດລະຫອນຊື່. ບໍ່ມີຕວງກັນບໍ່ ເຮືອນຫຼັງນັ້ນກະ? ບໍ່ມີ ປ່ອງຢ້ຽມ. ເຮົາແຕ່ງເອົາມັນຈັ່ງງາມ. ຕົບແຕ່ງເອົາມັນຈັ່ງງາມ. ໂຕນີ້ປະຕູນີ້ກໍແຕ່ງເອົາ ປະຕູນີ້ກໍຊື້ ຄັນຊື້ມາໃສ່ກໍບໍ່ໄດ້ ມັນຕ່ຳກວ່າເກນ ເຂົາເຮັດ 2 ແມັດເດ້ 2 ແມັດ ຄວາມສູງມັນນະ 2 ແມັດ. 2 ແມັດໄດ້ລະ. ໄດ້ບໍ່? ໄດ້ ໄດ້ 2 ແມັດປາຍແລ້ວ. ໄປຊື້ມາກໍແພງຢູ່. ກໍງາມຢູ່. ສ່ຳນີ້ຄັນຈ້າງເຮັດນີ້ລາຄາເທົ່າໃດສ່ຳນີ້? ສ່ຳນີ້ບໍ່? ຈ້າງ ປະມານໄດ້ລະ 4 ລ້ານ. ສ່ຳນັ້ນບໍ່? ດຽວຂ້ອຍມີໂຄງການ ດຽວຂ້ອຍຊິຈ້າງເຈົ້າໄປເດີ. ເບິ່ງຜູ້ໃຫຍ່ເພິ່ນເວົ້າກ່ອນ ຢູ່ໃກ້ໆແຖວນີ້ລະ. ຄັນຂ້ອຍໄດ້ເງິນກ່ອນ ໄປເຮັດໃຫ້ຂ້ອຍເດີ. ເຮັດງາມໆໄດ໋ ປະມານ 4 ຄູນ 5 4 ຄູນ 5 ປະມານນີ້ແຫຼະ. ເຮັດແບບເຈົ້າເຮັດນີ້ແຫຼະ ເຈົ້າເຄີຍເຮັດ ເຈົ້າເຄີຍເຮັດຫຼາຍແລ້ວບໍ່? ດົນແລ້ວບໍ່? ຫຼາຍຫຼັງແລ້ວ. ສາມຫຼັງແລ້ວ. ກໍໂອເຄໄດ໋. ເຮັດຕີນຕົງທີ່ແທກເອງໝົດນີ້ ເຈົ້າບໍ່ເຮັດນີ້? ແທກໝົດເລີຍ. ເຄິ່ງນີ້ ໂອເຄແລ້ວ ໂອເຄແລ້ວ ງາມແລ້ວ. ໂອ້ ອັນນີ້ຢາກເຈາະເຂົ້າເລິກໄດ໋ນີ້ນະ ບໍ່ຕ້ອງເຈາະເຂົ້າເລິກ ສ່ຳນີ້ກໍໄດ້ ສະແດງວ່ານັອດອັນນີ້ສັ້ນ ເຈົ້າຊື້ມາ ແມ່ນບໍ່? ເຮົາຊື້ວ່າເປັນພໍດີ ພໍດີ ບໍ່ຮູ້ຈັກວ່າເສົາໂຕນີ້ມັນໃຫຍ່ລະ ມັນຕ້ອງຊື້ເຜື່ອ ຊື້ເຜື່ອຍາວໆ ແລ້ວເຈົ້າໄປເຈາະເຮັດນ້ອຍໆເອົາ ເຈາະເຮັດແຫວນມັນເອົາ ແບບນີ້ລະມັນເຂົ້າບາງໂພດ ຄັນວ່າເນາະ ຄັນມີກົບມີຜູ້ແຮງງາມລາວເຮັດນີ້ ກົບມືເດ້ ບໍ່ມີບໍ່ ກົບແບບບໍ່ມີໄຟຟ້ານີ້ ບໍ່ມີ ອັນນີ້ມີແຕ່ເລີຍມືໝົດແລ້ວນີ້ເນາະ ຫຼື ດຽວຊິໃຊ້ບໍລິການ ດຽວໄວໆນີ້ແຫຼະ ປະມານແລ້ວໝົດປີໃໝ່ລາວນີ້ ດຽວບາງເທື່ອ ມີຂ່າວດີເນາະ ມີຂ່າວດີແລ້ວຊິຕິດຕໍ່ຫາ ເອົາພໍ່ນ້ອງເນື້ອໄປເຮັດນຳກັນເລີຍ ໂດຍ ເຮືອນກໍປະມານ 4 ຄູນ 5 ປະມານນີ້ແຫຼະ ຢູ່ໃກ້ໆແລ້ວ ຊິໄດ້ໃຫ້ພໍ່ນ້ອງເນື້ອແລ້ວມີເງິນ ໄດ້ເງິນແລ້ວມາຊື້ໄມ້ເຮັດເຮືອນຕໍ່ ຫາວຽກໃຫ້ເຮັດເດ້ ເອົາເຖາະ ລໍເບິ່ງພີ່ນ້ອງເອີຍ ວ່າຊິມີຂ່າວດີຫຼືບໍ່ເນາະ ໄວໆນີ້ແຫຼະ ສຳລັບຊ່ອງເຮົາ ຊຸມື້ນີ້ກໍມີຂ່າວດີແບບນີ້ແຫຼະ ພໍໄດ້ຊ່ອຍນ້ອງເນື້ອ ຊ່ອຍນ້ອງເນື້ອ ຊ່ອຍເຂົາອັນ ຊ່ອຍນ້ອງເນື້ອໄດ້ຫຼາຍອີ່ຫຼີແຫຼະ ຫຼັງກະສີເນາະ ຄັນເພິ່ນຫາເອງກໍເພື່ອຊິຂາຍໄມ້ ຄືບ່າວຈ້ອຍໄດ້ງົບມາຈາກຜູ້ໃຫຍ່ໃຈບຸນທາງເນເທີແລນນີ້ ຊ່ອຍສັງກະສີເດີ ຊ່ອຍສັງກະສີແບບຜູ້ດຽວເລີຍໂຕນີ້ເນາະ ງົບທີ່ເຮົາໄດ້ມາຕ່າງຫາກນັ້ນ ງົບຈາກແຄນາດາ ຈາກພີ່ນ້ອງຈາກເມືອງໄທນັ້ນ ໃຫ້ເພິ່ນໄປຊື້ແປ້ນຝາ ໂຕມອບໃຫ້ລາວນະ ໃຫ້ລາວໄປຊື້ເອງ ຊື້ແປ້ນຝາ ຊື້ຕະປູ ໄມ້ເຮັດບັນດົງບັນໄດນີ້ແຫຼະ ເອົ້າ ຄືຊິຍັງຫຼາຍຢູ່ດອກເນາະ ຍັງຫຼາຍຢູ່ ບໍ່ແມ່ນງ່າຍເຮັດເຮືອນນີ້ ໃຊ້ງົບຫຼາຍ ມັນບໍ່ພໍສ່ຳພໍ ຕານີ້ ຕານີ້ຍັງບໍ່ພໍ ຝາບໍ່? ນັ້ນແຫຼະ ຂ້ອຍມອບງົບໃຫ້ລາວ ໃຫ້ລາວໄປຊື້ນ້ຳມັນໄປປາດເອງບໍ່ໄດ້ບໍ່? ນີ້ຈັກກໍມີແຫຼະ ປາດເອງກໍໄດ້ ມີເຈິງເອົາລວງກໍປາດ ຫຼືບໍ່ ຄັນບໍ່ມີຂຶ້ນພູພຸ້ນແຫຼະ ປາດເອງກໍໄດ້ ອັນນີ້ເຮົາປາດເອງ ຊ້າແດ່ກໍຕາມ ເອົາເງິນ ເອົາງົບໂຕນັ້ນແຫຼະໄປຊື້ນ້ຳມັນ ໄປປາດ ໄປຊື້ໂສ້ຊື້ຫຍັງ ດີກວ່າໄປຈ້າງໝູ່ເສຍດາຍເງິນ ຊ້າກໍຢ່າມັນ ເຫັນເນາະ ແນວນັ້ນແຫຼະເຮົາຄິດວ່າ ເອົ້າ ຄ່ຳແລ້ວກັບແລ້ວບັດນີ້ພີ່ນ້ອງເອີຍ ພຸ້ນ ຕາເວັນຕົກດິນແລ້ວຍັງທັນໄດ້ອອກພຸ້ນ ພຸ້ນມາແຕ່ບ້ານພຸ້ນເດ້ ມາແຕ່ບ້ານ ບ້ານອາປອງ ບ້ານອາປອກ ບ້ານອາປອກ ບ້ານຫຍັງ ບ້ານສະປອງບໍ່? ພຸ້ນ ທາງພຸ້ນ ທາງບ້ານຄູນພຸ້ນນະ ບ້ານສະປວງ ບ້ານຫຍັງເກາະ? ລື່ນບໍ່? ສະປວງ ສະປວງ ເອີ ບ້ານສະປວງ ກໍມາ ໄປຊ່ອຍເຂົາຢູ່ທາງພຸ້ນ ແລ້ວກໍອອກມາທາງລັດເລີຍນີ້ ມາທາງບ້ານລະຈາດນີ້ ຂຶ້ນນີ້ພູນີ້ ພູອັນ ບ້ານກະອອນນີ້ ໂອ້ຍ ຈົນຢາກຕາຍທາງ ຂ້ອຍຫຼົງພຸ້ນ ຫຼົງໄປ ຫຼົງພຸ້ນ ໄປໝ່ອງເຂົາແຄມເຂົາດຸດ ຊຸກລົດເດ້ ໄປ ກັບກ່ອນມື້ນີ້ນ້ອງເນື້ອ ສະບາຍດີ FC ສະບາຍດີເດີ ຂອບຄຸນຫຼາຍໆເດີ ວັນນີ້ ຂອບຄຸນຫຼາຍໆເດີ ທີ່ຊ່ອຍນ້ອງເນື້ອເຮັດເຮືອນ ໂດຍ ເມືອກັນເດີພໍ່ເດີ ສະບາຍດີເດີ ເອົາ ມື້ອື່ນເຈີກັນ ມື້ອື່ນໄປສັ່ງສັງກະສີມື້ອື່ນ ໂດຍ 10 ຂອບໃຈ ຂອບໃຈ 11 ໂມງ 10 ໂມງຈະອອກຕອນນີ້ ໂດຍ 11 ໂມງຮອດພຸ້ນ ເຮົາເຈີກັນຢູ່ພຸ້ນ ໂອເຄ ພີ່ນ້ອງເນາະ ເຮົາຊິໄດ້ກັບແລ້ວບັດນີ້ ກໍຄືມື້ອື່ນແມ່ນນັດກັນ ແມ່ນໄປສັ່ງເມທັນຊີດເນາະ ເອີ້ນເມທັນຊີດນະພີ່ນ້ອງເນາະ ໄດ້ງົບຈາກຜູ້ໃຫຍ່ໃຈບຸນທາງເນເທີແລນເນາະ ກະຕ້ອງຂໍຂອບບຸນຂໍຂອບຄຸນທາງຜູ້ໃຫຍ່ໃຈບຸນ ມອບງົບໃຫ້ເຮົາເນາະ ໄດ້ຊ່ວຍເຫຼືອນ້ອງເນື້ອເພິ່ນໄປອີກຂັ້ນໜຶ່ງພີ່ນ້ອງເນາະ ທາງນ້ອງເນື້ອ ທາງນ້ອງເຂົາ ນ້ອງວັງ ນ້ອງເວງ ພີ່ນ້ອງເນາະ ແລ້ວກໍນ້ອງປ້າ ພີ່ນ້ອງເນາະ ແຕ່ວ່າງົບໂຕນີ້ຕ່າງຫາກອີກ ພີ່ນ້ອງເນາະ ໂອເຄ ພີ່ນ້ອງ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ເຮົາກໍກ່າວຄຳວ່າສະບາຍດີ.